ຫາກອາບນ້ຳບໍ່ລະ? ໂດຍ. ໂອ້ຍ ມາກິນເຫັນແລ່ນອາບນ້ຳກະຕຸຍກະຕຸຍຢູ່ພີ່ນ້ອງເອີຍ. ສະບາຍດີ. ສະບາຍດີ. ອາບນ້ຳເບິ່ງຕາເວັນຕາວຽງແທ້. ອ້າວ ມັນຮ້ອນ. ບໍ່ແມ່ນມັນຮ້ອນດອກ ມື້ແລງເຈົ້າຍັງອາບບໍ່ໄດ້ ເບິ່ງຊົງ ຢ້ານມັນໜາວບໍ່? ອາບຕອນນີ້ກໍແລ້ວບໍ່? ໂດຍ ໂດຍ ແມ່ນລະ. ເປັນຈັ່ງໃດ ຄືວ່າໄດ້ຂ່າວວ່າໝູໝາຕາຍ ອຶກກະທຶກບໍ່? ແມ່ນ ໝູນ້ອຍ ໝານ້ອຍ. ໂອ້ຍ ຕາຍ. ມັນເປັນຫຍັງມັນຈັ່ງຕາຍ? ຈັກ ມັນຕາຍຢູ່ກອງເຟືອງ ມັນເຂົ້າໄປຕາຍຢູ່ກອງເຟືອງ. ກິນອາຫານຫຼາຍບໍ່ຈັກ ອາຫານຄາຄໍບໍ່ຈັກ. ເຮັດເອເລ່ຢູ່ເດ້ ທ້ອງມັນ. ເຮັດເອເລ່ຢູ່. ແຕ່ວ່າອາຫານຄາຄໍບໍ່ຈັກ. ອາຫານເມັດນະ ພີ່ນ້ອງ ມັນຕ້ອງເອົານ້ຳລອງໃຫ້ນ້ອງ ໃຫ້ນ້ອງວ່າ ໃຫ້ໝານຳ. ຕາຍຕົວດຽວຕິ? ໂດຍ ໝາດຳນ້ອຍເດ້. ໝາດຳນ້ອຍ. ຍັງຫຼາຍບໍ່ອາຫານ? ຍັງຫຼາຍ. ບໍ່ໄດ້ຊື້ມາເດ້ມື້ນີ້ພີ່ນ້ອງເອີຍ. ຍັງຫຼາຍເນາະ. ໂອເຄ ກິນເຂົ້າກິນນ້ຳແລ້ວ? ກິນຂະໜົມ. ກິນຂະໜົມ. ຕາຍ ຍັງຫຼາຍບໍ່ຂະໜົມເຈົ້າ? ເບິດແລ້ວ. ເບິດແລ້ວ. ນັ່ງຄຸຍນຳແດ່ ມານັ່ງຢູ່ຮົ່ມພີ້. ມາຖາມຂ່າວ ຢ້ຽມຢາມ ນັ່ງຢູ່ພົດໄມ້ກໍໄດ້ເຈົ້າຫະ. ພົດໄມ້ໃຜຮັກໄວ້ຄັກແທ້ນີ້. ພຸ້ນມັນກໍແດດ ມີແຕ່ໝ່ອງແດດໆ ພີ່ນ້ອງເອີຍ. ມາຖາມຂ່າວນ້ອງນ້ອຍກ່ອນ ເປັນຈັ່ງໃດ? ວັນກ່ອນນີ້ກໍບໍ່ໄດ້ມາເນາະ. ເບິ່ງກັນ ໄປເມືອຫຼິ້ນບຸນໄປ. ຊິພາໄປ. ຮະ ໄປບໍ່? ໄປ ຢາກໄປ. ບໍ່ເຄີຍໄປຫຼິ້ນຈັກເທື່ອ ຢາກໄປຢູ່. ບໍ່ເຄີຍໄປຫຼິ້ນຈັກເທື່ອ. ໂດຍ. ມີເງິນຢູ່ບໍ່? ບໍ່ມີ. ອາຍເດ້ລ້ຽງ. ຕາຍຄັກບາດນີ້ ໃຊ້ເງິນເປືອງ ຊັ້ນບໍ່ຈັກເບິ່ງຊົງນີ້. ຈັກແສນເນາະ ຈັກຊິທ່ຽວງານໄດ້ເຈົ້າ? ເອົາ ເບິ່ງຊົງເຈົ້ານີ້ ໄປເບິ່ງນີ້. ຮະ ແສນໜຶ່ງພໍບໍ່? ພໍ. ໂອ້ໂກຍ ບໍ່ໄດ້ດອກ ບໍ່ຊົງດອກ. ແມ່ນບໍ່? ແສນໜຶ່ງພໍ. ໂດຍ. ບໍ່ຢາກເຊື່ອປານໃດນະ. ຫົວລຸ້ນອ້າຍແຕ່ກີ້ ຫົວລຸ້ນອ້າຍ ເວົ້າລຸ້ນອ້າຍແລ້ວແຫຼະບາດນີ້. ຄາວແຕ່ກີ້ 50 ພັນກໍບໍ່ແຮງແລ້ວ ໄປເລາະບຸນພີ່ນ້ອງເອີຍ ໄດ້ແລ້ວຫັ້ນກໍໄດ້. ເອົາ ກິນຂະໜົມ ກິນຂະໜົມ. ໂດຍ. ໂອ້ ມີນ້ຳຕານມານຳ ວ່າຊິຊື້ມື້ເຮືອນເດ້. ມີບໍ່ນ້ຳຕານເຈົ້າ? ມີ. ເອົາບໍ່? ຂອບໃຈເດີ. ຈະໃຫ້ກໍເອົາຕິ. ໂດຍ. ວ່າຊິຊື້ມື້ເຮືອນວ່າ ຕິດມາ ຕິດມາ. ຄັນເຈົ້ານັ້ນກໍເອົາ ເອົາໃຫ້ເຈົ້າກໍໄດ້. ກິນເບິ່ງດູ ກິນເບິ່ງ ກິນ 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 ກິນ. ເພິ່ນມັກຂະໜົມ. ສະບາຍດີເດີພີ່ນ້ອງເດີ ສະບາຍດີຊ່ວງບ່າຍເນາະ. ມາແວະຖາມຂ່າວນາງນ້ອຍກ່ອນ ເປັນແນວໃດ? ມາກໍບໍ່ມີຮອດໃຜ ສະໝ້ອຍສະໝີຢູ່. ໄດ້ຂ່າວວ່າຊິເຮັດຫ້ອງນ້ຳຫ້ອງໃນຊັ້ນດອກ. ຂຸດແລ້ວບໍ່ຂຸມ? ຍັງ. ຊິເຮັດຢູ່ໃສ? ພຸ້ນ ທາງພຸ້ນ ທາງທິດຄອກໝູພຸ້ນ. ໂອ້. ທີແລກວ່າຊິຂຸດທາງທິດຕົ້ນໝາກສີດາ. ພໍດີບ່າວນິວວ່າມັນແຂງ ຢ້ານມັນແຂງ ຫີນພະລານຫຍັງ ແລ້ວຍ້າຍໄປເຮັດບ່ອນພຸ້ນ. ມື້ໃດຊິຂຸດ? ບໍ່ຮູ້. ອ້າວ ໃຜຊິພາກັນຂຸດຊະບັດນີ້? ເອົ້າ ມັນກໍເຈົ້າ ກໍຕ້ອງເຈົ້າຫັ້ນແຫຼະເລີ່ມຂຸດໂລດແລ້ວ. ຄັນເຈົ້າວ່າຂຸດເປັນຢູ່ບໍ່? ບໍ່ເຄີຍເຮັດຈັກເທື່ອ. ແລ້ວຊິຖ້າບ່າວນິວມາບໍ່? ແມ່ນ. ໃຫ້ເຂົາບ່າວນິວຂຸດ. ໃຫ້ບ່າວນິວຫັ້ນແຫຼະ ລາວຜູ້ເຄີຍເຮັດເນາະ. ໂອ້ ເຈົ້າຂຸດກົບຂຸດຂຽດກໍຍັງໄດ້ ຂຸດຂີ້ດິນຂຶ້ນຊື່ໆ ເປັນຫຍັງຊິຂຸດບໍ່ໄດ້? ໄດ້ຢູ່. ໄດ້ຢູ່. ແຕ່ວ່າບໍ່ຮູ້ວ່າຊິຂຸດແບບໃດ. ບໍ່ຮູ້ຊິຂຸດປະມານໃດຊີ້ບໍ່? ໂດຍ. ຂຸດສີ່ຫຼ່ຽມນີ້ແຫຼະນີ້ ນີ້ ສີ່ຫຼ່ຽມຊີ້ກໍໄດ້ນີ້ ສີ່ຫຼ່ຽມນະ. ດຽວຊິໄປບອກດອກ. ໂດຍ. ມີຢູ່ບໍ່ສຽມ? ມີ. ໂອເຄ ຈັ່ງຂຸດໄວ້ແລ້ວ ແລ້ວມາກໍເອົາທໍ່ສົບໆໆໆລົງໂລດ ຈັ່ງງ່າຍ. ເຮັດຫ້ອງນ້ຳຫ້ອງໃນຢູ່ນາຕິເຮີ້ຍ. ໂດຍ. ເອີຍ ກໍຊິບໍ່ໄດ້ເມືອເຮືອນ ແຕ່ວ່າບາດນີ້ເບິ່ງ ຫ້ອງນ້ຳກໍຊິເຮັດຢູ່ນາບາດນີ້. ເຮັດເຮືອນຢູ່ນາເລີຍບໍ່? ບໍ່. ເອົ້າ. ຢູ່ນາໄກໝູ່ໂພດ. ເອົາ ເຮັດໄດ້ ດິນຢູ່ເຮືອນມັນບໍ່ມີ ດິນຢູ່ບ້ານບໍ່ມີ ເຮັດຈັ່ງໃດ? ບໍ່ຮູ້. ບໍ່ເຮັດ. ຮະ ຢາກໄດ້. ຫືມ? ຢາກໄດ້. ຢາກໄດ້ຢູ່ເຮືອນເນາະ. ໂດຍ ຄືແມ່ແບບວ່າເຮົາມີວຽກມີບຸນມີງານກະຄືເກົ່າ. ເມືອ. ເມືອຢູ່ບ້ານເຮົາບັດບໍ່ມີເຮືອນ. ເມືອແລ້ວກໍມາ ເຮັດໄດ້ຊະ ປະມານ 2 ຫຼັກ ຕາມເບິ່ງແຜນທີ່ມານານ້ອງ. ໂດຍ 2 ຫຼັກ ຫຼື 3 ຫຼັກນີ້ແຫຼະ. ເອີ ຄັນໄດ້ຢູ່ແຖວໆຮິມນີ້ໄຄຢູ່ເນາະ ຫຍັບໄປຈັກໜ່ອຍນີ້ເນາະ. ໂດຍ. ແຖວຮິມແປະທາງນີ້ນະ ຫຍັບທາງເຂົ້າມານານ້ອງນີ້ນະ ພີ່ນ້ອງ ມັນໃກ້ໆເສົາໄຟເສົາຫຍັງແດ່. ມີຢູ່ແຄມທາງ ອັນເຂົາເຈົ້າວ່າເຂົາເຈົ້າຊິຂາຍ. ເທົ່າໃດ? ຈັກບໍ່ຮູ້ ເຂົາເຈົ້າວ່າຊິຂາຍ. ຮູ້ຈັກກັນບໍ່? ຮູ້. ທິດປ່າອ້ອຍຫັ້ນເດ້ ພາກນັ້ນນະ. ທາງເຂົ້ານານາງກິກຫັ້ນບໍ່? ເລີຍ ນີ້ກໍປ່າອ້ອຍ ພາກນີ້ກໍດິນເຂົາເຈົ້າ. ຟາກໝ່ອງເຂົາເຈົ້າຂາຍເຄື່ອງ ໝ່ອງເຈົ້າຂາຍຂຽດພຸ້ນຕະຫວາ? ເອີ. ແມ່ນ ແຕ່ວ່າມັນມີທາງຮ່ອມເຂົ້າໄປຫັ້ນ. ເຈົ້າໄດ້ຍິນໃຜເວົ້າ? ເຂົາເຈົ້າເວົ້າ ເຮົາເມືອບ້ານ ມາຊື້ບັດ ເຂົາເຈົ້າເວົ້າ. ເຈົ້າເຫັນແລ້ວວ່າໝ່ອງຊິຂາຍ ໝ່ອງເພິ່ນຊິຂາຍຫັ້ນໃດ? ໂດຍ. ແຕ່ວ່າບໍ່ ລາຄານີ້ເຈົ້າບໍ່ຈັກ? ບໍ່. ຈັກບໍ່ເຈົ້າຂອງທີ່ດິນ ເພິ່ນຢູ່ໃສ? ໄດ້ຍິນເພິ່ນເວົ້າຊື່ໆ. ຢ້ານວ່າ ສົມມຸດວ່າຈັກແຫຼະ ຊິໃຫ້ເຈົ້າພາໄປເບິ່ງ. ໂດຍ. ເຈົ້າຊິໄປຖ່າຍຄລິບໃຫ້ພີ່ໃຫ້ນ້ອງເບິ່ງນະ ວ່າມັນເປັນແນວໃດຈັ່ງໃດ ຈັ່ງຊີ້ນະ. ບໍ່ແມ່ນນານາງເຮບໍ່? ບໍ່ແມ່ນບໍ່ ນານາງເຮ? ກາຍນານາງເຮໄປອີກໜ້ອຍໜຶ່ງ. ເຂົ້າໄປໃນຮະ ເຂົ້າໄປໃນທາງຝັ່ງປ່າອ້ອຍບໍ່ ຫຼືວ່າຈັ່ງໃດ? ແຄ່ ກິນກ່ອນ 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 ກິນກ່ອນ. ທາງນີ້ມັນຊິເປັນປ່າອ້ອຍເນາະ ແລ້ວພາກທາງນີ້ແຫຼະ ເປັນປ່າ. ໂດຍ. ຟາກຕົງຂ້າມກັບປ່າອ້ອຍພີ້. ແມ່ນ. ເອີ ໂອເຄ ໂອເຄ. ຫຍັບລົງຫັ້ນໜ້ອຍໜຶ່ງ. ນາເອື້ອຍແຕັບບໍ່ຈະ? ບໍ່ແມ່ນນາເອື້ອຍແຕັບອີກບໍ່? ບໍ່. ຈັກຢູ່ບໍ່ເອື້ອຍແຕັບນະ? ຮູ້. ນາໃຜເດບັດນີ້ເນາະ. ເອີ ຄັນຫຍັບເຂົ້າໃນຈັກໜ່ອຍນີ້ ມັນຊິບໍ່ແພງປານໃດ. ໂດຍ. ອ້າຍເບິ່ງ ຄັນກໍລະນີວ່າແປະທາງເລີຍນີ້ແພງແທ້ ແປະທາງຢາງ ຢູ່ຫັ້ນມີທາງຢາງ ແຕ່ເຂົ້າໄປໜ້ອຍໜຶ່ງກໍບໍ່ມີບັນຫາດອກ ໄດ້ພໍດີງາມ ຈັ່ງນັ້ນກໍ ເພາະວ່າມັນໃກ້ໆທາງຢາງໜຶ່ງ. ໂດຍ. ຈັກໜ່ອຍມັນກໍແປນໄປແລ້ວແຖວນັ້ນ ມີເຮືອນຢູ່ທາງໜ້າຫຼັງໜຶ່ງ ເຂົາເຈົ້າເຮັດນະ ກຳລັງເຮັດ ແຕ່ວ່າ ແມ່ນ ແຕ່ຫຍັບເຂົ້າໄປ ຊື່ເຂົ້າໄປທາງໃນຫັ້ນເນາະ. ຄັນຫຼັກໝື່ນນີ້ຍັງໄຄຢູ່ເດ້ ຄັນມັນຊິໄດ້ເດ້ ຫຼັກໝື່ນນີ້ ຖ້າສົມມຸດວ່າບໍ່ມີຜູ້ຊ່ອຍກະ ເຈົ້າກໍຍັງຫາເອງ ອະນາຄົດກໍຍັງຊິພໍໄດ້ຢູ່ຕິ ວ່າຂາຍງົວຂາຍຄວາຍຂາຍຫຍັງໄປ ເອົາເຮັດໄດ້ຊະ. ງົວຄວາຍກໍບໍ່ ຮະ ມີແຕ່ງົວສາມໂຕນີ້ຊິພໍບໍ່? ເອົາຊີ້ຊະ ຄ່າດອງເຈົ້າ ເວລານັ້ນ ຄ່າດອງ ເອົາຄ່າດອງຫຍັງນະໄປຊື້ເອົາ. ບໍ່ມີຜູ້ເອົາ ຈັກຜູ້ໃດມາເອົາ. ເອົາບ່າວນິວເດ້ຊະ. ໂອ້ຍ ບ່າວນິວຢ່າຄື ວ່າລາວ ລາວເວົ້າຄືຊື່ ຂະໜາດຊວນໄປບຸນກັນ ບັດຮອດມື້ແລ້ວບໍ່ມາ ບໍ່ມາເອົາ. ໂອ້ຍ ເສຍໃຈເດ້. ດຽວແລ້ວເພິ່ນເບິ່ງຢູ່ຈັກນີ້ນະ ເບິ່ງຄລິບຢູ່ຈັກນີ້ຕອນນີ້. ຢາກຝາກຫຍັງບອກເພິ່ນ? ຟ້າວເດີບ່າວນິວເດີ ຊວນແລ້ວບໍ່ມາເອົານະ ເສຍໃຈໄດ໋. ໄປຊວນມັນຮອດມື້ມັນແລ້ວບໍ່ມາເອົາ. ໃຫ້ຄວາມຫວັງຊື່ໆ. ແມ່ນ. ໃຫ້ຄວາມຫວັງ ໃຫ້ຄົນລໍຖ້າຊື່ ໂດຍ ແມ່ນ. ຕາຍຄັກບາດນີ້ ໃຫ້ຄວາມຫວັງເຂົາຊື່ໆເດີ ທ້າວນິວເດີ. ເພິ່ນຄາໂບກລົດ ຖ້າຝາກລົດເດ້ ຫາເງິນເພິ່ນກໍໄດ້ ໂຮມໄວ້ແຕ່ງຄ່າດອງເຈົ້າຫັ້ນບໍ່ຈັກແຫຼະ. ເອີ ອ້າຍກໍບໍ່ຮູ້ນຳໄດ້ໂຕນີ້. ໃຄຢູ່ ກໍເປັນໄປໄດ້ເນາະ. ເອີ ເອີ ໂຢ ລາວກໍເກັບເລັກປະສົມໜ້ອຍຫັ້ນແຫຼະ ເພື່ອຊິໄດ້ 100 ລ້ານ ເຫັນບໍ່? ບໍ່ແມ່ນ ເພື່ອຊິໄດ້ແສນໜຶ່ງ. ແມ່ລາວວ່າຄ່າດອງແສນໜຶ່ງເດ້ ແສນບາດ. ພີ່ນ້ອງ ມື້ສຸດທ້າຍຊ່ຳໃດມື້ນີ້? ແມ່ນ ມື້ສຸດທ້າຍ ທ້າຍສຸດແລ້ວ. ຊິພານ້ອງນ້ອຍມາຈະເສຈະເອພໍແຮງເລີຍເນາະ. ເອີ ພີ່ນ້ອງເອີຍ ສ ແຊວໆຢູ່ຫັ້ນແຫຼະ ບໍ່ຍາວ ບໍ່ຕູນ ບໍ່ໄລ່ ໂບກລົດແຊວໆຢູ່ ມາຢູ່ນີ້ກໍໄດ້. ໂດຍ ເຄີຍໄປທ່ຽວຢູ່ຕິ? ບໍ່. ບຸນທີສອງເຄີຍໄປບໍ່? ວັນຊາດທີ 2 ທັນວາ. ບໍ່ຮູ້ຈັກ ບໍ່ຈັກຊ້ຳ. ບໍ່ຈັກຊ້ຳ. ທີ 20 ນີ້ກໍບໍ່ເຄີຍໄປ. ເອົ້າ ຄືວ່າບໍ່ໄດ້ໄກປານໃດ ກໍໄກເຕີບ ເຊໂນພຸ້ນກໍໄກ. ບໍ່ໄກ ຄັນວ່າຄົນມັນ ຄືວ່າແຫຼະເນາະ ມັນຕ້ອງມີຜູ້ບ່າວຜູ້ຫຍັງຮັບໄປ ສົມມຸດວ່າແຕ່ເກົ່າ ມາຮັບມາຕອດ ມາຮັບແລ້ວປາໄປຫຼິ້ນບຸນ ກໍຊິມີຢູ່ຕິຄົນຫັ້ນນີ້ໄປຫຼິ້ນ ກໍສ່ວນໜ້ອຍດອກ ອ້າຍເບິ່ງມັນໄກເນາະ ມັນໄກເດ້ ຂັບມໍໄຊກໍໜາວ. ຈັ່ງວ່າກັນ ດິນດອນກໍໄດ້. ຄັນວ່າຄ່າດອງເຈົ້າໄດ້ແສນໜຶ່ງນີ້ຊິພໍຢູ່ອ້າຍວ່າ ທີ່ດິນ ພໍຊື້ທີ່ດິນ. ເຮັດໄດ້ຊະ ຍັງບໍ່ມີຜູ້ເອົາ. ແຕ່ວ່າເອົາແລ້ວຕ້ອງມາຢູ່ນຳເຈົ້າແມ່ນບໍ່? ໂດຍ. ເມືອລ້ຽງຍ່າບໍ່ເມືອ? ບໍ່ເມືອແຫຼະ ມີລູກສາວຜູ້ດຽວບໍ່ເມືອແລ້ວເນາະ. ບັດພໍ່ແມ່ເຮົາເດ້ບັດນີ້ ເພິ່ນບໍ່ມີຜູ້ລ້ຽງ ເອົາ ກໍໃຫ້ອ້າຍເຈົ້າ ອ້າຍຫຼືນ້ອງເຈົ້າ? ອ້າຍ. ອ້າຍເພິ່ນເອົາລູກໃພ້ມາລ້ຽງ. ໂອ້ຍ ບໍ່ມີຜູ້ເອົາແລ້ວ ອ້າຍເຮົາແລ້ວແຫຼະ. ເອົ້າ ມັນໄປໃສ ມັນຊິບໍ່ມີ. ໂອ້ ເຖົ້າແລ້ວ. ໂອ້ ເບິດເຄິ່ງເລີຍ ເບົາຫວານຂຶ້ນເດ້ເຮີ້ຍ ພິລຶກພິລືໄດ້ກໍໄດ້. ແຊບ. ໂອ້ຍ ກິນດີໆເນາະອັນນີ້. ຫາຍາກປານນັ້ນບໍ່? ເມືອເປັນນ້ອງໃພ້ອ້າຍຊະໄປ. ບໍ່. ເອົາ ມີນ້ອງຊາຍຢູ່ເຮືອນຢູ່ບ້ານ. ເອົາ ຕ້ອງໃຫ້ເພິ່ນມາຢູ່ນຳເນາະ ລືມ ຕ້ອງໃຫ້ມາຢູ່ນຳຢູ່ພີ້. ນ້ອງຊາຍຫັ້ນມີຢູ່ຄົນໜຶ່ງ ກໍຫຼາຍຢູ່ດອກ ແຕ່ວ່າມັນບໍ່ແມ່ນນ້ອງແທ້ໆດອກ ນ້ອງລູກພີ່ລູກນ້ອງກັນນີ້ນະ. ໂດຍ. ນ້ອງແທ້ໆ ອ້າຍແທ້ໆ ກໍມີສອງຄົນນີ້ແຫຼະ ອ້າຍກໍເບິດແລ້ວ ມີແຕ່ບ່າວຕຽງກັບອ້າຍນີ້ ເບິດເທົ່ານີ້. ໂດຍ. ແມ່ມີລູກສອງຄົນ ແຕ່ວ່າລູກພີ່ລູກນ້ອງຫັ້ນມີຢູ່ ຫຼາຍຢູ່. ກໍບໍ່ໄດ້ໄກກັນນະ ບ້ານອ້າຍກໍໄດ້ ມານີ້ກໍແລ້ວ ຍາມນາກໍມາເຮັດຊ່ອຍລາວ ດຳນາແລ້ວລາວກໍເມືອ ກ່ຽວເຂົ້າແລ້ວກໍມາ. ໂດຍ. ເປັນຫຍັງ? ບໍ່ຮູ້ວ່າລາວຊິເອົາເຮົາຫຼືບໍ່. ເອົາ ຄັນເຈົ້າຈະຫຼາຍໃຈຫຼາຍ. ບໍ່ຫຼາຍໃຈ ຮັກດຽວໃຈດຽວ. ເອົາ ຍັງບໍ່ຢ່າຢູ່ເຮີ້ຍ ພໍແລ້ວ. ໂອ້ ເບິດອີ່ຫຼີເດ້ນີ້ພີ່ນ້ອງເອີຍ ປ້າ 12 ຖົງ. ໂອ້ ເວີຍ ຫາກໍ ກິນພິລຶກ ເມຍ ແຕ່ວ່າບ່າວລີຫິວອີ່ຫຼີ ຊ່ວງຫິວເຂົ້ານີ້ມັນບໍ່ມີຫຍັງກໍເບິດຄືກັນນະ ສົບໜຶ່ງກິນຜູ້ດຽວບາດດຽວເລີຍ ວາບໆລົງ ບໍ່ວ່າບໍ່ທັນກິນເຂົ້າ ກິນແຕ່ຂະໜົມ. ໂອ້ຍ ເບົາຫວານຂຶ້ນເດ້ນ້ອງເອີຍ. ເຮົາບໍ່ໄດ້ກິນເຂົ້າແຫຼະ ມີພວກອ້າຍເອົາຂະໜົມໃຫ້ກໍກິນແຕ່ຂະໜົມ. ປານນັ້ນບໍ່ ເຫັນວ່າກໍໄດ້. ເຮົາບໍ່ໄດ້ກິນເຂົ້າເດ້ ຕື່ນມາກໍມີແຕ່ກິນຂະໜົມ. ເບົາໆນີ້ ເບົາຫວານເດ້ ຫຼ້າເອີຍ ເພິ່ນເວົ້າດອກ. ເປັນແຮງເຈັບໃຈເນາະ. ເບົາຫວານແຮງ ເຈົ້າເບິ່ງເອົາໄປເອົາມາ. ມາກິນຫວານເນາະ. ແກງໜໍ່ໄມ້ໃສ່ນ້ຳຕານບໍ່? ບໍ່. ອ້າຍພັດໃສ່ເດ້ ບໍ່ໃສ່ບໍ່ແຊບ. ຕຳຫຸ່ງກໍຕ້ອງໃສ່ ອີ່ຫຍັງກໍຕ້ອງໃສ່ນ້ຳຕານ ແທບຈະວ່າທຸກຢ່າງເລີຍນະ. ບ່າວລີແລ້ວຜູ້ໜຶ່ງ ເຮົາບໍ່ມີກໍບໍ່ໃສ່. ປ່ຽວຫວານ ເປັນລົດຊາດທີ່ມັກສຸດໆເລີຍ ປ່ຽວຫວານ ແຕ່ເຜັດນີ້ບໍ່ເອົາ ບໍ່ປານໃດ. ໄປກິນເຝີນີ້ກໍບໍ່ໃສ່ໝາກພິກ ມີແຕ່ກັດກິນ. ມີເທົ່າໃດເງິນເພິ່ນຊິຊ່ອຍເຮັດຫ້ອງນ້ຳ ເຈົ້າຈື່ຢູ່ບໍ່? ເພິ່ນເວົ້າວ່າພັນ ໂອ້ຍ ລືມເລີຍ. ອີ່ຫຍັງ? ມັນມີຢູ່ນຳໃຜເງິນດຽວນີ້? ນຳອ້າຍເກັບໄວ້. ນຳໃຜ? ນຳເຂົາບ່າວນິວ ພວກເພິ່ນເປັນຄົນເກັບ ແຕ່ວ່າເພິ່ນມາແຈ້ງເຮົາໄວ້ຊື່ໆ. ເຂົ້າໃຈ ແຕ່ມີເທົ່າໃດລະ? 9500 ບໍ່? 9500. ເຫັນເຂົາເຈົ້າເວົ້າກັນນະ ເຮົາບໍ່ຈື່. ຮອດຢູ່ບໍ່ 9500? ຄືໄດ້ຍິນບ່າວຕຽງເວົ້າວານ ບໍ່ ບ່າວຕຽງມາໃຫ້ເຈົ້າ 1000 ແມ່ນບໍ່ວານນີ້? ໂດຍ ແລ້ວກະມື້ນີ້ກະມີບ່າວພອນໄຊ ມີຜູ້ໃຫຍ່ໃຈດີເພິ່ນຝາກມາ 500 ແຕ່ຍັງເຫຼືອຢູ່ 300,000. ເອົາໃຫ້ເຈົ້າແລ້ວ? ບໍ່ ເພິ່ນມາແຈ້ງເຮົາຊື່ໆ ແຕ່ວ່າເພິ່ນຖື ເປັນຄົນຖື. ນີ້ມີຢູ່ 300,000. ໂດຍ. ໂອເຄ ເພິ່ນຝາກມາຊ່ອຍ 500 ບາດ. ໂດຍ. ເປັນເງິນກີບກໍ 300,000. ໂດຍ. ເພື່ອຫັກຄ່າທຳນຽມເດ້. ໂດຍ. ຮ້ານຮັບຝາກເພິ່ນກໍຕ້ອງຫັກ. ໂອ້ ເຮັດຫ້ອງນ້ຳນີ້ກະຈັກແລ້ວຊິເຮັດສ່ຳໃດ ຕ້ອງເບິ່ງຂະໜາດ. ໂດຍ. ຖາມວ່າແພງບໍ່ ກະບໍ່ແພງປານໃດ ຖາມວ່າຖືກບໍ່ ກະບໍ່ຖືກປານໃດ ຢູ່ນຳຊ່າງອີກ. ຊ່າງໃຜຊິເຮັດບາດນີ້ ປະເດັນອີກປະເດັນໜຶ່ງເດ້ນີ້. ບໍ່ຮູ້. ຄັນວ່າຊ່າງພີ່ນ້ອງ ເວົ້າກັນເອງກໍງ່າຍ ກໍ່ຂຶ້ນຊື່ໆກໍພໍແລ້ວ ກໍ່ຂຶ້ນແລ້ວກໍມຸງຫຼັງຄາ ເທພື້ນ ຄືນ້ຳກອກເຈົ້ານີ້ ເອົາຊັກໂຄກມາໃສ່ກັນແລ້ວຈ້ອຍ. ເຈົ້າອາບນ້ຳເຈົ້າໄປບັງຢູ່ໃສກີ້ນີ້? ອາບຢູ່ໃສ? ອາບຢູ່ໃນຫັ້ນ. ນ້ຳກອກຫັ້ນເລີຍບໍ? ໂດຍ. ນຸ່ງສິ້ນອາບ. ໂດຍ. ລວດໆ ອັນນັ້ນເລີຍ. ແມ່ນ. ມັນກໍແນວນັ້ນລະບ້ານເຮົາພີ່ນ້ອງ ແຕ່ເກົ່າກະ ຜູ້ຊາຍກໍໃສ່ແຕ່ສົ້ງນ້ອຍ ເວົ້າຂໍໂທດນຳ ແຕ່ກ່ອນ. ໂດຍ. ເອົາ ເຂົາເຈົ້າກໍໄປໂດດນ້ຳຫ້ວຍແມ່ນ ແຕ່ວ່າ ແມ່ນ ທຸ່ມຖ້ຳ ທຸ່ມຖ້ຳນັ້ນແຫຼະ. ຫຼິ້ນນ້ຳແກ້ງເດ້ ເຮົາກໍເຄີຍແຕ່ກ່ອນ ໄປຫຼິ້ນນ້ຳແກ້ງ. ຜູ້ຍິງກໍອາດຈະໃສ່ ກໍບໍ່ໄດ້ແກ້ຫຍັງ ອາດຈະໃສ່ ສົ້ງຂາສັ້ນ ເສື້ອແຂນສັ້ນ. ກໍໂດດ. ໂດຍ. ມ່ວນຄືກັນຫຍັງນີ້ເດ້ແຕ່ກີ້. ມ່ວນຫຼາຍຄົນ. ເຮົານະເກືອບຈົມນ້ຳ. ລອຍນ້ຳບໍ່ເປັນ. ຢູ່ຫ້ອງມົນ ໝູ່ດຶງເອົາ. ເດັກນ້ອຍເຂົາຍັງເປັນ ເຮົາຜູ້ໃຫຍ່ບໍ່ເປັນ. ອ້າຍຍັງສົນໃຈທີ່ດິນເຈົ້າເວົ້າຢູ່ ຢາກໄປເບິ່ງເດ້. ໂດຍ. ພີ່ນ້ອງເນາະ ແຕ່ບໍ່ຈັກເຈົ້າຂອງບາດນີ້ ໄປສຸລຸຍສຸລ່າຍກໍບໍ່ໄດ້ອີກ. ຢາກຮູ້ເຂດແດນມັນອີ່ຫຍັງຄັກແນ່ນະ. ໂດຍ. ວ່າກວ້າງສ່ຳໃດ ຍາວສ່ຳໃດ ຂາຍລາຄາເທົ່າໃດຊີ້ນະ. ໃຫ້ ເຈົ້າໄດ້ຍິນໃຜເວົ້າເກາະ ເຈົ້າເວົ້າກີ້ນີ້? ຄົນຢູ່ໃນບ້ານ ເຂົາເຈົ້າຍ່າງມາພ້ອມກັນນະ ເຮົາເມືອຊື້ບັດແລ້ວເຂົາເຈົ້າເວົ້າ ແຕ່ເຮົາບໍ່ຮູ້ວ່າໃຜ ນ້າເຂົາເຈົ້າຢູ່ພູນາເຊ. ປາດໂທ້ ແຕ່ເຮົາກໍບໍ່ຮູ້ວ່າໃຜ ຍ່າງມາແລ້ວເຂົາເຈົ້າເວົ້າພື້ນ. ເຈົ້າເລົ່າໃຫ້ຟັງ. ໂດຍ. ອັນທີ່ເຂົາເຈົ້າເຮັດເຮືອນຢູ່ຮິມທາງຫັ້ນ 50,000 ນະ ຖາມເຂົາເຈົ້າ. ໂດຍ. ຖາມນ້ອງເຮຫັ້ນເດ້ ລາວວ່າລາວຂາຍ 50,000 ລາວ ແຕ່ວ່າລາວບໍ່ຂາຍອີກແລ້ວບັດນີ້ ກີ້ຖາມລາວຢູ່. ໂດຍ. ແຕ່ວ່າກວ້າງເຕີບໃດ໋ພີ່ນ້ອງເອີຍ 50,000 ໂອ້ ຕຶງຢູ່ ແຕ່ວ່າມັນແປະຖະໜົນໃຫຍ່ເລີຍໂຕນະ. ໂດຍ. ແປະທາງຢາງເລີຍ ແຕ່ວ່າອັນທີ່ນ້ອງເວົ້ານີ້ມັນບໍ່ໄດ້ແປະ ມັນເຂົ້າໄປໃນພຸ້ນອີກ. ແຕ່ວ່າ 50,000 ມັນກໍຫຼາຍປີຜ່ານມາແລ້ວ. ໂດຍ. ແລ້ວບໍ່ຮູ້ຊິໄດ້ບໍ່ດຽວນີ້. ແຕ່ຄັນໃນໆ ພຸ້ນກໍທຳມະດາຢູ່ ບໍ່ແພງປານໃດດອກ ຫຼືວ່າຝັ່ງພີ້ກໍດີເນາະ ຝັ່ງພີ້ກໍຄັກ. ໂດຍ. ແຖວທົ່ງນານີ້ນະ ຫວ່າງໃດຫວ່າງໜຶ່ງ ແນວວ່າພໍດີດຶງໄຟມາຮອດນີ້ກໍຄັກຢູ່. ໂດຍ. ເຂົ້າມາໃນພີ້ພັດໄກໂພດ ກໍບໍ່ຕິແລ້ວ. ເອົາແມ່ເດ້ແມ່. ອັນນີ້ແມ່ມັນ ອັນນີ້. ໂດຍ ເລີ່ມອ້ວນແລ້ວເດ້. ກິນຢູ່ບໍ່ອາຫານກໍໄດ້ ອາຫານເມັດກໍໄດ້? ກິນ ແຕ່ລູກມັນດຶງນົມແລ້ວມັນກໍໄປປຸບ ເອົາແມ່. ເກືອມັນຕະຫຼອດນີ້ຫັ້ນແຫຼະ. ໂດຍ. ລອງແກະນີ້ ມັນກິນຢູ່ບໍ່? ສົມມຸດວ່າ ກິນ ອັນນະ ຫ້ອງ ປົບລູກຕະຫຼອດ. ລູກກໍດຶງແທ້ດຶງວ່ານົມກໍໄດ້ ກິນ ກິນ ກິນເບິ່ງດູ. ອະລ່ອຍ ອະລ່ອຍ. ມາກິນຂະໜົມເວີຍ. ໝົດແລ້ວບໍ່? ເອົາອີກບໍ່? ວ່າຕິເຮີ້ຍ ເຈົ້າຊິໄດ້ກິນບໍ່ຊະ? ກະບະ ມັນຖົງສຸດທ້າຍແລ້ວ. ດຽວນີ້ ຕົວນີ້ຍັງຢູ່ ເອົາໄປ ພໍແລ້ວບັດນີ້ ໄວ້ກິນອາຫານເອົາ ໄປ. ໂອ້ຍ ຈ່ອຍກະດອກກະເດາະ. ພໍ່ ພໍ່ເຈົ້າໄປໃສ? ພໍ່ເມືອບ້ານມື້ນີ້ກໍໄດ້. ໂອ້ ຂໍໂທດ ໄປ ກັບບ້ານ ຢູ່ແຕ່ແມ່ຕິ? ໂດຍ. ຢູ່ນາຜູ້ດຽວຢູ່ບໍ່ແຕ່ເກົ່າ? ຢູ່. ບັດມີວຽກຕິ? ຜູ້ດຽວ. ໂດຍ ແມ່ນ. ພໍມາເຫັນແມ່ລາວ ມື້ນັ້ນກໍເຫັນຄືທ້າວນິວຮັບແມ່ມາມື້ນັ້ນກໍ. ໂດຍ ແມ່ນ. ເມືອໃສ່ບາດ. ແມ່ນ ເມືອມື້ນະ ມື້ວັນສິນ ເພິ່ນເມືອລົງໃສ່ບາດ ລົງຈັງຫັນ. ພໍແລ້ວ ພໍແລ້ວ ພໍແລ້ວ. ບໍ່ໄດ້ກິນເຂົ້າເລີຍເຈົ້າ? ບໍ່ ກິນແຕ່ຂະໜົມ. ມື້ແລງກໍຊິບໍ່ກິນ? ຍັງບໍ່ຮູ້. ອ່ະ ແກະອີກແລ້ວ ວ່າດອກໃຫ້ໝາບໍ່ໄດ້ກິນເອງ. ກິນເອງ ມັດສົບເລີຍນະ. ໂອ້ຍ ປານນັ້ນບໍ່ເຮີ້ຍ ເຈົ້າກໍໄດ້. ອີຫຍາ ນ້ອງນ້ອຍ. ຫິວອີ່ຫຼີ. ແລ້ວເຫັນວ່າໝາຕາຍ ໂອ້ຍ ຕົກໃຈ ວານນີ້ກໍໄດ້ ພີ່ນ້ອງ ຊື້ອາຫານມາໃຫ້ແລ້ວພັດຕາຍ ຈັ່ງໃດຊິວ່ານະ. ສຳໝ້ອຍສຳໝີ ໜ້ານ້ອງເພິ່ນກໍໄດ້ ງັດສະງັດຕິ່ງຢູ່ ພີ່ນ້ອງເອີຍ. ມັນບໍ່ມີລົມມີຫຍັງ ໜາວບໍ່ຄືນ? ບໍ່. ສຳໝ້ອຍຢູ່ເນາະ. ມາແລ້ວ. ກິນເຫຼົ້າກິນເບຍຢູ່ບໍ່ເຈົ້າກະ? ເຮົາບໍ່ມັກເບຍ. ກິນແຕ່ເຫຼົ້າ. ເຫຼົ້າແຮງບໍ່ໃກ້ ເບຍນີ້ກິນຢູ່ແບບພໍໝູ່ ແຕ່ເຮົາບໍ່ມັກ ບໍ່ ແບບ ເປັນງານເປັນຫຍັງຈັ່ງກິນ. ແມ່ນ ກິນນຳເດັກນ້ອຍນະ ບໍ່ມັກເຮົາ ສຳລັບເຮົາລະບໍ່ມັກ. ບໍ່ໄດ້ກິນຫຼາຍ ເມົາເລີຍຢາ? ບໍ່. ມັກກິນຫຍັງຊັ້ນນະ? ກະຂະໜົມ ຂະໜົມແບບນີ້ແຫຼະ. ບໍ່ກ່ຽວກັບຂອງມຶນເມົານີ້ນະ ຫຼືບໍ່ມັກຫຍັງເລີຍ? ບໍ່ມັກ. ມັນມີຫຼາຍເດ້ດຽວນີ້ ບໍ່ໄດ້ຕາມບໍ່ທັນ. ແຕ່ກ່ອນມັນກໍມີແຕ່ເຫຼົ້າແຕ່ເບຍ ເຫຼົ້າໝາກໄມ້ບໍ່ ເຮົາກິນແຕ່ກີ້. ໂດຍ. ຊ່ວງຫຼາຍປີທີ່ຜ່ານມາ ແຕ່ວ່າດຽວນີ້ມັນ ໂອ້ ພັດທະນາການໄປ ມີຫຍັງດຽວນີ້ ມີວາຍບໍ ອີຫຍັງ ຄໍລາເຈນບໍ ອີຫຍັງເຂົາກິນກັນ ກະທຶກນະ. ໂດຍ ມີທ່ອມມີຫຍັງເນາະ. ນ້ຳມັນກໍນ້ຳທ່ອມ ຄໍລາເຈນ ກິນກັນເມົາແລ້ວກໍຊັອກກັນຫຍັງກັນຫຍັງ ກະທຶກນະ ພີ່ນ້ອງເອີຍ ມັນ ໄອ້ອີຫຍັງ ທີ່ເຂົາຂາຍໃນດີມາດອີຫຍັງອັນນັ້ນນະ ອີຫຍັງວະ ມັນຊິຄືເຫຼົ້າໝາກໄມ້ນີ້ແຫຼະ ຂວດອັນໜຶ່ງນັ້ນກໍໄດ້. ຊິຄືຫຍັງວະ ຫຼາຍຢ່າງຢູ່ ແນວມັນມຶນເມົານະພີ່ນ້ອງ ບໍ່ ເພາະວ່າບໍ່ໄດ້ກິນແຕ່ດົນແລ້ວ ເອົາດີກໍໄດ້. ມີງານກິນ ໝູ່ກິນໃຫ້ລະກິນຕິ? ແມ່ນ. ໝູ່ເຈົ້າມີຈັກຄົນ? ໝູ່ບໍ ມື້ບຸນນະມີແຕ່ເຮົາໄປນຳຜູ້ເຖົ້າແຫຼະສ່ວນຫຼາຍ. ບໍ່ ທີ່ລຶ້ງກັນແດ່ແຕ່ກີ້ ຊ່ວງແຕ່ກີ້. ນີ້ມີຜູ້ນີ້ແຕ່ລາວເອົາຜົວແລ້ວ ລູກສາວແຕ່ລາວເອົາຜົວແລ້ວ. ຈັກປີເພິ່ນນະ? ຜູ້ອັນນີ້ນີ້ນະ ນີ້ ຜູ້ນີ້ ໂຕວ່າແມ່ນອ້າຍບໍ່ມື້ນັ້ນ ແຕ່ວ່າ FC ເດີ FC ເດີ. ອໍ ອ້າຍໃຫ້ເບິ່ງນະ ອັນນັ້ນໝູ່ນະ. ໂດຍ ໝູ່ລຸ້ນເອື້ອຍ. ໝູ່ລຸ້ນເອື້ອຍ ກໍອ້າຍນີ້ແຫຼະ ອ້າຍມາມື້ແລກ. ໂດຍ ມື້ຕະຫຼອດຂີ່ລົດຈັກນະ. ແມ່ນ. ໄດ້ລູກແລ້ວ. ໂດຍ. ຊ່ຳເຈົ້ານີ້ເອົາຜົວໄປເລີຍ ຫຼາຍຢູ່ບໍ່? ຫຼາຍຄົນບ້ານ ເອົາຜົວໄດ້ລູກບາງຄົນ. ນາງປານາງຫຍັງນີ້ກໍເອົາໄດ້ເນາະ ພີ່ນ້ອງເອີຍ. ໂດຍ. ນາງປາທີ່ເຮັດເຮືອນໃຫ້ນີ້ກໍໄດ້ ລຽບຮ້ອຍແລ້ວ ອັນນັ້ນກໍໄດ້. ບໍ່ມີຄົນຢູ່ບໍ່ໃນເຮືອນລາວ? ດຽວກໍໄດ້ ໂທລະສັບອ້າຍເຂົ້າແລ້ວເບິ່ງຊົງ. ຜູ້ບ່າວຕິດຕໍ່ຫານ້ອງອັນນີ້ບໍ່? ຫານ້ອງນ້ອຍບໍ່? ເບິ່ງ ຂໍອະນຸຍາດເດີພີ່ນ້ອງເດີ ຂໍໂທຫາເພິ່ນໜ້ອຍໜຶ່ງ. ໃຜໂທຫາ? ອາໂຫຼ. ສະບາຍດີເຈົ້າ. ໂອ້ຍ ສະບາຍດີເຈົ້າ ເຈົ້າຊື່ວິນລີບໍ? ບໍ່ ເຮົາຊື່ບ່າວລີເຈົ້າ. ເອີ ບ່າວລີ ອັນຂ້ອຍເຫັນອັນເຟສເຈົ້າຫັ້ນນາ ອັນນັ້ນມີເຖົ້າອັນໜຶ່ງລາວເປັນກະພອຍ ອັນນັ້ນລາວນອນໃນຕົ້ນໄມ້ຫັ້ນນາ ອັນເຈົ້າຍັງຮູ້ກັບລາວຢູ່ບໍ່? ຍັງເຫັນລາວຢູ່ບໍ່? ນອນໃນຕົ້ນໄມ້ ບໍ່ແມ່ນທ້າວອາເບີຍຫັ້ນບໍ່? ຊິແມ່ນຕິ ລາວກະພອຍດອກ ບໍ່ມີພໍ່ມີແມ່ ອາຍຸລາວຊິຍ່າງອາຍຸ 18 19 ປີນີ້ແຫຼະ. ເຈົ້າ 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 ໜ້າຊິມີຜູ້ນັ້ນແຫຼະ ແລະຢາກເຮັດແນວໃດກັບເພິ່ນເນາະເຈົ້າ? ຢາກອັນວ່າເຫັນລາວນອນໃນຕົ້ນໄມ້ ບໍ່ມີເຄື່ອງນຸ່ງຫັ້ນນາ ມັນແມ່ກໍຢາກອັນໃຫ້ລາວ ຢາກຊື້ເຄື່ອງນຸ່ງໃຫ້ລາວ ຢາກໃຫ້ເງິນລາວແດ່ ພໍໄດ້ຊື້ຢູ່ຊື້ກິນຫັ້ນນາ. ຄັນວ່າຜູ້ນັ້ນລະແມ່ນເພິ່ນເຮັດເຮືອນເຮັດຫຍັງໃຫ້ແລ້ວເດ້ເຈົ້າ ແຕ່ດົນເຕີບແລ້ວ. ບໍ່ ເຮັດໃຫ້ຫຼືບໍ່? ຢ້ານວ່າເຫັນ ຄັນວ່າແມ່ນຜູ້ດຽວກັນນາ ຄັນວ່າແມ່ນຜູ້ດຽວກັນ ເພາະວ່າ ມີພໍ່ມີແມ່ດອກລາວຫະ. ໂດຍ ເພາະວ່າຢ້ານວ່າທັງແມ່ເຫັນຄລິບເກົ່າບໍ່ຈັກ ເຫັນຄລິບເກົ່າເພິ່ນບໍ່ຈັກ. ເປັນເດືອນເລີຍຕິນີ້ ເດືອນປາຍເລີຍນະ. ເຫັນເຂົາເຈົ້າເຮັດເຮືອນເຮັດຫຍັງໃຫ້ແລ້ວເຈົ້າ. ໂອ້ ໂດຍ ໂດຍ ໂດຍ. ຕົວຢ່າງອີ່ຕົນລາວມັນໜາວໃນນີ້ແຫຼະ ຢາກຊື້ເສື້ອກັນໜາວໃຫ້ລາວ ກໍຢາກໄດ້ເງິນລາວຊື້ຢູ່ຊື້ກິນແດ່ຫັ້ນນາ. ໂດຍ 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 ແລະອັນ ຢູ່ໃສ ຢູ່ສະຫວັນນີ້ແມ່ນຕະບະ? ແມ່ນແຫຼະ ເຮົາຢູ່ສະຫວັນນີ້ແຫຼະເຈົ້າ. ອັນນ່າ ອັນກະຈັນກໍໄດ້ເຫັນຄລິບເຈົ້າເທື່ອໜ້າ ແມ່ກໍຢູ່ໂພນສະຫວ່າງໃຕ້ ຢູ່ສະຫວັນນະເຂດນີ້ແຫຼະ ຄັນເວົ້າພື້ນວ່າແມ່ເຫັນອັນຜູ້ໃດເຂົາອັນບໍ່ອັນນັ້ນນາ ແມ່ກໍຢາກຊ່ອຍອັນເຂົາຊື້ເຄື່ອງນຸ່ງ ຊື້ເຂົ້າຊື້ນ້ຳໃຫ້ເຂົາຫັ້ນນາ. ໂອ້ ໂດຍ ໄດ້ແມ່ ມີແຕ່ແມ່ອັນນ່າໃຫ້ລູກຫຼານເຮັດ WhatsApp ມາກໍໄດ້ ເບີນີ້ແຫຼະ ເບີເຮົາ ເບີ WhatsApp ມັນ ແລ້ວກໍສົ່ງຮູບມາໃຫ້ເຮົາເບິ່ງ ວ່າແມ່ນຄົນດຽວກັນບໍ່ຫັ້ນນາ. ເຈົ້າ ເຈົ້າ ໂອເຄ ໂທຫາເຈົ້າຄັນເຫັນອີກຫັ້ນນາ. ໂອເຄແມ່ ໂອເຄ ເຈົ້າ ເຈົ້າ ຂອບໃຈ ໂດຍ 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 ຂອບໃຈເດີ. ໂດຍ ໂດຍ. ນ້ອງອາເບີຍ ແມ່ນຜູ້ນັ້ນແຫຼະ. ເຫັນບໍ່? ເຈົ້າເຫັນຄລິບຢູ່ບໍ່? ບໍ່. ມັນມີນ້ອງຄົນໜຶ່ງເພິ່ນນອນຢູ່ໃນຕົ້ນໄມ້ ພີ່ນ້ອງ ນອນຢູ່ໃນປ່າ. ເອົາທີມງານຊ່ອຍໄປເບິດແລ້ວດຽວນີ້ ຊິມີແຕ່ຜູ້ນັ້ນແຫຼະ ຢ້ານລາວເຫັນ. ນອນຢູ່ໃນປ່ານະບໍ່? ອາເກີຍ ໂຕຢູ່ໃນເຄືອ. ອາເກີຍ ອາເກີຍ ເຫັນແລ້ວ ເຮົາເຫັນແລ້ວ. ເຫັນແມ່ນລະວະ? ໂດຍ. ມັນມີຄລິບທີມງານກັບບ່າວພອນວ່ານັ້ນໄປຖ່າຍ. ໂດຍ. ກໍເຫັນກັນຢູ່ ບ່າວນ້ອຍຊຽງລາຍ ມື້ຄືນກໍພໍ້ກັນຢູ່ໃນບຸນ ແຕ່ດົນແລ້ວ ຫຼາຍເດືອນແລ້ວພີ່ນ້ອງເອີຍ ເພິ່ນຊ່ອຍຈົນວ່າອຶກກະທຶກຢູ່ ຫວ່າງແລ້ວນີ້ກໍໄດ້ ຄັນວ່າແມ່ນຜູ້ດຽວກັນແຫຼະ ມີແຕ່ຜູ້ນັ້ນແຫຼະ ເຈົ້າກໍເຫັນຄືກັນເນາະ. ເຫັນ ເຮົາກໍຕິດຕາມອ້າຍຢູ່. ຕິດຕາມອ້າຍຢູ່. ໂດຍ. ອ້າຍບໍ່ໄດ້ຖ່າຍໃດ. ແຕ່ວ່າຕິດຕາມອ້າຍເດ້. ບໍ່ແມ່ນອ້າຍຖ່າຍ ແຕ່ວ່າມັນທີມງານອື່ນຖ່າຍ ຄົນອື່ນຖ່າຍນະ. ແຕ່ວ່າເຈົ້າອາດຈະເຫັນມັນດັນຂຶ້ນມາ ແລ້ວເຈົ້າອາດຈະໄດ້ເບິ່ງ. ໂດຍ. ຢູ່ໃນເຄືອຫັ້ນແຫຼະ ນອນຢູ່ໃນເຄືອຫັ້ນແຫຼະ. ຈັກຊິແມ່ນເບົາຫຼ້າບໍ່ ຖ່າຍທຳອິດທຳໂບະ. ຢູ່ໃນປ່ານີ້ໄດ້ແລ້ວ ຮັບການຊ່ວຍເຫຼືອກໍຖືກແລ້ວ ນັ້ນກໍໄດ້. ເອົາ ແນວນັ້ນເດີນ້ອງເດີ. ໂດຍ. ໄປຂຸດຂຸມຫ້ອງນ້ຳບໍ່ຈັກໜ່ອຍ? ໂດຍ. ຂຸດແທ້ບໍ່? ໄດ້ແລ້ວບໍ່? ຄຸຍກັບພໍ່ກັບແມ່ຂ້າງໃນແຫຼະ. ຄຸຍແລ້ວ. ໝ່ອງຂຸດຫັ້ນໃດ. ໂດຍ. ເພາະວ່າຊິຂຸດທາງນີ້ກໍຢ້ານດິນພະລານ ຍັງຂຸດບໍ່ໄດ້. ຄືບໍ່ເຫັນໃຜຂຸດຈັກເທື່ອຊະເນາະ ຄືຍັງສະໝ້ອຍສະເໝຢູ່ວ່າ ມື້ນັ້ນມື້ນີ້ຢູ່. ຂຸດແລ້ວແລ້ວກໍແລ້ວໄດ໋ພີ່ນ້ອງເອີຍ. ໂດຍ. ໂອ້ໂຫ. ຄວາຍ ເຈົ້າເຫັນເຈົ້າໄຫ້. ບໍ່ ມັນຫ້າມມັນບໍ່ໄດ້ເດ້ ມັນຮອດຍາມປ່ອຍເລີຍ. ໂດຍ. ກິນມາແລ້ວມັນຮ້າຍແລ້ວເກືອ ຕອນນັ້ນມັນບໍ່ໃຫ້ເຈົ້າລ້ຽງ ຕອນນັ້ນມັນຮ້າຍ. ອັນນີ້ບໍ່? ໂອເຄ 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 ໄປຊັ້ນນະພີ່ນ້ອງ ບ່າວລີມາຢ້ຽມນ້ອງນ້ອຍເພິ່ນ ຊ່ວງບັນຍາກາດຕອນບ່າຍເນາະ ມາກະມາຖາມໄຖ່ເລື່ອງລາວຕ່າງໆເພິ່ນຫັ້ນແຫຼະ. ຕອນນີ້ກຳລັງຊິຕຽມເຮັດຫ້ອງນ້ຳໃຫ້ວ່າຊັ້ນ ມີທີມງານກໍຖາມຢູ່ວ່າຊິເຮັດຫ້ອງນ້ຳໃຫ້ນ້ອງນ້ອຍສົມຄວນບໍ່ ຫຼືວ່າຈັ່ງໃດ ກະບໍ່ມີບັນຫາດອກ ເພາະວ່າຊຸມື້ນີ້ນ້ອງເພິ່ນກະ ທາງນີ້ບໍ່ ຫຼືທາງນັ້ນເຈົ້າໄປສ່ວນຫຼາຍ ແລ້ວກະອາບນ້ຳ ອາບໃນມັນກະລຳບາກ ເປັນຜູ້ແສບຜູ້ສາວເດ້ ມີຫ້ອງນ້ຳແຄ່ນີ້ ປິດປະຕູຕຶ້ມ ອາບເລີຍສະບາຍ. ໂດຍ. ມັນອັນນີ້ແຫຼະມັນກໍຍາກ ຍາມຮ້ອນນີ້ໄຄຢູ່ ຍາມໜາວບາດນີ້ຍາກຢູ່ເດ້. ພີ່ນ້ອງເອີຍ ມັນຊິແກ້ເສື້ອແກ້ຜ້າກໍແກ້ບໍ່ໄດ້ ເຮັດຫຍັງກໍຍາກນະ ລ້າງຫັ້ນລ້າງນີ້ ມີຫ້ອງນ້ຳແຄ່ນີ້ ເປີດຖິ້ມໂລດ ສະບາຍ ເຮັດຫຍັງກໍໄດ້. ເອົາ ຢູ່ດີມີແຮງເດີພີ່ນ້ອງເດີ. ຕາມເບິ່ງງົບກໍຄືຍັງຊິບໍ່ທັນພໍດອກເນາະ. ຍັງຢູ່ດອກ ໄປເຮັດຫ້ອງນ້ຳນີ້ຂັ້ນຕ່ຳມັນຕ້ອງໝື່ນສອງໝື່ນບາດພຸ້ນໃດ ຈັ່ງຊິພໍໄດ໋ພີ່ນ້ອງເອີຍ. ແລ້ວແຕ່ວ່າເຮົາເຮັດນ້ອຍເຮັດໃຫຍ່ສ່ຳໃດອີກ ອັນນັ້ນກະຄ່າຊ່າງກະຂັ້ນຕ່ຳກໍມີລະ 5-6,000 ບາດ. ຄັນວ່າຈ້າງເພິ່ນຖືກໆແດ່ ກໍແລ້ວແຕ່ເນາະ. ສະບາຍດີພີ່ນ້ອງ ຢູ່ດີມີແຮງ ຕິດຕາມນ້ອງນ້ອຍເດີ ໃນຕອນຕໍ່ໄປພີ່ນ້ອງ ນ້ອງນ້ອຍຄ່າດອງ 100 ລ້ານ. ໄປ ໄປ ໄປ.